ກະຮູ້ບໍ່ ມາຫຍັງ ຮູ້ຢູ່ບໍ່ນີ້? ບໍ່ຮູ້ແຫຼະ. ຮະ? ບໍ່ຮູ້. ທາງບ່າວຫຼ້າມານີ້ເຈົ້າບໍ່ຮູ້ເນາະ? ໂດຍ. ອໍ ຖ້າເດັກໆ ຖ້າອັນ ເຄີຍເຫັນເຮົາບໍ່ນີ້? ບໍ່ເຄີຍ. ບໍ່ເຄີຍເຫັນເນາະ. ໂດຍ. ເຫັນແບບວ່າຂໍໂທດນຳ ກະເບິ່ງຢູ່ໃນໂທລະສັບ. ບໍ່? ຫາກມັນທີມງານກະຫຼາຍຢູ່ ຫາກມັນເຮົາບໍ່ຄຸ້ນວ່າມັນເຄີຍຂຶ້ນມານຳໜ້າຈໍໂທລະສັບ. ໂອ້ ແຕ່ວ່າບໍ່ເຄີຍເຫັນຈັກເທື່ອເນາະ. ແມ່ນໆ ກະເບິ່ງແຕ່ວ່າເພີນໆ ຄືວ່າບໍ່ຄິດວ່າເປັນທີມງານດຽວກັນຫັ້ນນະ. ໂດຍ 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 ໂດຍ. ແຕ່ລະເຂດ. ອ້າວ ພີ່ນ້ອງເອີຍເນາະ. ໂດຍ. ຕັ້ງໃຈຟັງເດີ. ໂດຍ. ມື້ນີ້ກະມາເຊີໄພແຫຼະເນາະ. ໂດຍ. ເຊີໄພຫຍັງຮູ້ບໍ່? ເອົ້າ ຢ່າໄຫ້ເດີ ເຂົາເວົ້າແຫຼະເດີ. ເວົ້າບໍ່ໄດ້ແລ້ວ ແນວດີໃຈກະໂຈ. ກະຄືວ່າເດີ. ໂດຍ. ອັນນ່າ ມີພໍ່ໆແມ່ໆເນາະ ຫຼືວ່າມີທາງອັນພໍ່ຕູ້ແມ່ຕູ້ເພິ່ນເດີ. ໂດຍ. ພໍ່ຕູ້ບຸນຈັນ ຄຳບຸນເຮືອງເນາະ. ໂດຍ. ແລ້ວກະແມ່ຕູ້ ອັນນ່າ ນົງ ຄຳບຸນເຮືອງເດີ. ໂດຍ. ເພິ່ນໄດ້ເບິ່ງຄລິບເຈົ້າທີ່ວ່າ ອັນທາງບ່າວລີໄປຢ້ຽມເນາະ ໄປຢ້ຽມອັນທາງເຮືອນອັນເຈົ້າ ແລະເຫັນສະພາບເຮືອນຊານເນາະ ເປັນສ້າງແຕ່ບໍ່ມີເຮືອນຢູ່ ເພິ່ນວ່າ ແມ່ນບໍ່? ອີ່ຫຼີບໍ່? ໂດຍ ແມ່ນຄວາມຈິງ ເນາະ ບໍ່ມີ. ແມ່ນ. ເພິ່ນເຫັນພາບນັ້ນແລ້ວ ເພິ່ນກໍເລີຍອັນມອບໝາຍໃຫ້ທາງອັນບ່າວຫຼ້າເດີ. ໂດຍ. ມາເປັນສະພານບຸນໃຫ້ເພິ່ນເນາະ. ໂດຍ. ກໍໄດ້ຝາກເງິນມາໃຫ້ເນາະ 20 ລ້ານເດີ 20 ລ້ານກີບເດີ. ສາທຸ. ໂອ້ ເປັນຈັ່ງໃດຄືນ້ຳຕາກຳໜ່ວຍເລີຍບັດນີ້? ເພິ່ນວ່າ ອັນ ຄືເຈົ້າກໍບໍ່ມີເຮືອນຢູ່ ເພິ່ນຢາກຊ່ວຍເຫຼືອເລື່ອງເຮືອນຫັ້ນແຫຼະເນາະ. ແມ່ນ. ໂອ້ຍ ດີໃຈນຳເດີ. ໂອ້ຍ ບໍ່ເຄີຍເຫັນ ແຕ່ມືຈົນສັ່ນແລ້ວນີ້ນະ. ມືສັ່ນແລ້ວບໍ່? ແມ່ນ. ຢ່າໄຫ້ໄດ໋ ຢ່າໄຫ້ ສູ້ໆ. ບໍ່ເຄີຍນັບເງິນຈັກເທື່ອ. ບໍ່ເຄີຍນັບເງິນ. ແມ່ນ. ອໍ ໄດ້ກໍບໍ່ຫຼາຍ. ໄດ້ກໍບໍ່ຫຼາຍ. ບໍ່ຫຼາຍແບບນີ້ເນາະ. ອັນນີ້ເປັນກ້ອນເລີຍ ສ່ຳຖືກເລກພຸ້ນເດ້ເນາະ. ບໍ່ແມ່ນຖືກເລກບໍ່ຈັກຊະ. ມື້ຄືນນີ້ຝັນຫຍັງແດ່ບ່ອນນີ້? ຝັນໄດ້ເຫາະ ຝັນ ຫັ້ນເດ້ ຮະ? ໄດ້ເຫາະ ໄດ້ເຫາະ. ເອົາແລ້ວ ນີ້ແຫຼະຄືອັນໂຊກໃຫຍ່ຂອງເຈົ້າແຫຼະ ໄດ້ເຫາະ. ກໍມີແນວເຂົາມາໃຫ້ນະ ກໍບໍ່ຈື່ ບໍ່ຄິດເລີຍ ບໍ່ຄິດວ່າຈະເປັນເຮົາເນາະ. ແມ່ນໆ. ອໍ ຄົນແປກໜ້າອີກຊ້ຳ. ໂດຍ. ເອົາແລ້ວພີ່ນ້ອງເອີຍ. ເຈັດ ແປດ ເກົ້າ 10 ຄົບຖ້ວນ. ເອົ້າ ບາດນີ້ຊິເຮັດແນວໃດລະບາດນີ້? ຊິມີຫຍັງຊິຕອບບຸນແທນຄຸນເພິ່ນບໍ່? ນີ້ກະ ມີແຕ່ມື 10 ນິ້ວບໍ່ ຫຼືແນວໃດ? 10 ນິ້ວນີ້ແຫຼະ. ເອົ້າ ເອົ້າ ຄວາມ ເອົ້າ ພໍ່ຕູ້ ອັນນ່າ ບຸນຈັນ ຄຳບຸນເຮືອງເດີ ແລະແມ່ຕູ້ອານົງ ຄຳບຸນເຮືອງເດີ. ເອົ້າ ເຮັດແນວໃດລະບາດນີ້? ພໍ່ຕູ້ເອີຍ ຕູ້ບຸນຈັນ ຄຳບຸນເຮືອງ ແລ້ວກະແມ່ຕູ້ນົງ ນົງ ຄຳບຸນເຮືອງ ຄຳບຸນເຮືອງ. ໂດຍ. ອ້າວ ໂອເຄ ພີ່ນ້ອງເອີຍເນາະ ເປີດພາບມາກະຢູ່ທີ່ບ້ານນ້ອງບຸນທະວີເນາະທຸກຄົນເນາະ. ກະມື້ນີ້ກະໄດ້ມາເປັນສະພານບຸນເນາະ ໃຫ້ທາງອັນພໍ່ຕູ້ແມ່ຕູ້ເນາະ ທາງ USA ເນາະ ຄືພໍ່ຕູ້ ອັນນ່າ ບຸນຈັນ ຄຳບຸນເຮືອງ ພີ່ນ້ອງເອີຍ ແລ້ວກະແມ່ຕູ້ອານົງເພິ່ນ ພີ່ນ້ອງເອີຍເນາະ. ເອົ້າ ກາບສະບາຍດີເນາະ ຜົມເບິດສູ່ຄູ່ສູ່ຄົນເນາະ ກະຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນຄຸນນະທຳຄືເກົ່າ ພີ່ນ້ອງເອີຍເນາະ. ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍເນາະ ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດເນາະ ທີ່ຮັບຊົມບ່າວຫຼ້າຢູ່ເນາະ. ສະບາຍດີພໍ່ໆແມ່ໆເນາະ ສະບາຍດີ ອັນນ່າ ອ້າຍໆເອື້ອຍໆ ທຸກໆທ່ານເນາະ ຫຼືວ່າທຸກໆຄົນ ພີ່ນ້ອງເອີຍເນາະ. ເອົ້າ ມື້ນີ້ກະຊິໄດ້ມາມອບເງິນເນາະ ໃຫ້ທາງອັນພໍ່ຊ່າງເນາະ ຫຼືວ່າພໍ່ຊ່າງທີ່ວ່າເຮັດເຮືອນໃຫ້ທາງນ້ອງບຸນທະວີນີ້ແຫຼະເນາະ. ເພິ່ນ ຄືວ່າທາງອັນພໍ່ຕູ້ແມ່ຕູ້ເພິ່ນເນາະ ເພິ່ນກະເຫັນໃນທາງຊ່ອງບ່າວລີ ພີ່ນ້ອງເອີຍ ທີ່ວ່າທາງອັນຄອບຄົວຊ່າງ ພີ່ນ້ອງເອີຍ ກະບໍ່ມີເຮືອນຢູ່ ບໍ່ມີບ່ອນຢູ່ບ່ອນອາໄສ ພີ່ນ້ອງເນາະ. ເປັນຊ່າງແຕ່ບໍ່ມີເຮືອນຢູ່ ເພິ່ນວ່າເນາະ. ເພິ່ນກະເລີຍ ອັນນ່າ ຝາກ ອັນນ່າ ຈຸດປະສົງ ຫຼືວ່າ ຝາກເງິນຝາກຄຳເນາະ ຫຼືມາໃຫ້ເນາະ ເປັນຈຳນວນເງິນຢູ່ປະມານ 20 ລ້ານກີບ ພີ່ນ້ອງເອີຍເນາະ. ກໍຕ້ອງຂອບບຸນຂອບຄຸນອັນທາງອັນ ພໍ່ໆແມ່ໆເນາະ ທັງສອງທ່ານພີ່ນ້ອງເອີຍເນາະ ຜູ້ທີ່ມີຈິດໃຈເມດຕາເນາະ ແລ້ວກະຂອບບຸນຂອບຄຸນເນາະ ພໍ່ແມ່ທັງສອງທ່ານທີ່ໄວ້ໃຈໃຫ້ທາງລູກເປັນສະພານບຸນໃຫ້ເນາະ. ທາງວາລະກໍດີມົກດີໃຈຫຼາຍ. ເອົ້າ ເຮົາກໍຈະໄດ້ເຂົ້າໄປຢ້ຽມຢາມທາງຊ່າງເພິ່ນເລີຍເນາະ. ອ້າວ ພີ່ນ້ອງເອີຍ ເຂົ້າໄປເບິ່ງນຳກັນເນາະ. ມາຮອດເຮືອນຮອດຊານກະ ໂອ້ ພີ່ນ້ອງເອີຍ ເຮືອນເພິ່ນກະເຮັດໃກ້ຊິແລ້ວແລ້ວໄດ໋ ທາງເຮືອນນ້ອງບຸນທະວີນີ້ກະ ພີ່ນ້ອງເອີຍເນາະ ພີ່ນ້ອງເອີຍ. ປາດໂທ້ ທາງຊ່າງເພິ່ນກະຢູ່ໄດ໋ນີ້ເນາະ. ມາກະເຫັນເພິ່ນຢູ່ພໍດີເລີຍພີ່ນ້ອງເອີຍເນາະ. ໂອ້ ເຮັດຫຍັງເນາະທາງຊ່າງ? ສະບາຍດີພໍ່ຊ່າງ. ພໍດີເນາະ ໃກ້ຊິບ່າຍໆກະຊິລົງວຽກຄືເກົ່າຫັ້ນແຫຼະ. ຊິລົງວຽກແຫຼະ. ໂດຍ. ໂອ້ ມາ ອັນນັ້ນ ອັນນີ້ກະເປັນຊ່າງເຮືອນນະ ມາເຮັດໃຫ້ທາງນ້ອງບຸນທະວີນີ້ລະເນາະ. ໂດຍ ໂດຍ. ໂອ້ ເຮັດຈັກເດືອນແລ້ວນີ້ພໍ່? ໂອ້ ກະເດືອນປາຍໆນີ້ແຫຼະ. ເດືອນປາຍໆເນາະ. ຕົ້ນກະເຮັດຫຼັງຄາ. ແລ້ວຫຼັງຄາແລ້ວເພິ່ນໃຫ້ເຮັດຫ້ອງນ້ຳ. ຫ້ອງນ້ຳບໍ່ໂຕນີ້ຫະ? ບໍ່ ຫຼັງໂຕນັ້ນ. ໂອ້ ຄືງາມແທ້ ຄືເຮັດຫຼາຍຫ້ອງແທ້ເນາະ. ໂຕນີ້ເຮືອນບຸນທະວີ. ໂອ້ ຫ້ອງນອນ ສອງຫ້ອງ ໂຕນີ້ມານີ້. ໂອ້ ແລ້ວຂະຫຍາຍອອກບັດນີ້. ຂະຫຍາຍອອກແລ້ວເບິດບັດນີ້ຫັ້ນນະ. ໂອ້ ຄັກເນາະ. ອັນນີ້ເພິ່ນຈ້າງແພງບໍ່? ບໍ່ ກະຈ້າງກະ ເພິ່ນກະຫາກະຊ່າງນີ້ແຫຼະ ສະໝັກວ່າເຮັດສ່ຳນັ້ນສ່ຳນັ້ນຫັ້ນນະ. ຄືໂຕນີ້ກໍ່ໂຕນີ້ມານີ້ ຂຶ້ນໂຕນີ້ກະເອົານຳແຕ່ເພິ່ນ 8000 ແລ້ວເທພື້ນຕິດບານໃຫ້ພ້ອມນະ. ໂອ້ ຄືເອົາຖືກແທ້ເນາະ ຖືກເນາະ. ເອີ ຖືກແສນຖືກ 8000 ບາດນີ້ບໍ່? ແມ່ນ. ຕີເປັນເງິນ ເພາະວ່າທາງຊ່ວຍເພິ່ນກະ ໂດຍ ເຮົາກະບໍ່ມີ. ແລ້ວກະເພິ່ນຄິດເຫັນເປັນໄປຄືອັນນີ້ແຫຼະ ຄືໂຕນີ້ອອກມານີ້ກະ ໂຕນີ້ກະເອົານຳເພິ່ນ 8000 ໂຕກໍ່. ໂອ້ ກໍ່ອັນນີ້ຫັ້ນບໍ່ທັນໄດ້ອັນນັ້ນນະ ເທພື້ນ ວັນຕິດບານ ໂຕ ໂດຍ ສະເພາະເລີ່ມຕົ້ນ ໂຕທີ່ຫາກະເຮັດນີ້ນະ. ໂດຍ ໂຕນັ້ນຈົບແລ້ວ ແລ້ວໂຕນັ້ນ. ໂອ້ ຄືໝາຍຄວາມວ່າ ເຮັດຢູ່ສອງຂັ້ນຕອນ ອັນນ່າ ໂດຍ ສອງຂັ້ນຕອນ ຂັ້ນຕອນລະ 8000. ແມ່ນ. ກໍຄື 16000. ແມ່ນ. ໂອ້ ກະຖ້າຕີເປັນເງິນນັ້ນ ອັນນ່າ ກະປະມານ 500 ເນາະ ເງິນດອນລາກະ 16000. ໂຕນີ້ຂ້ອຍບໍ່ຮູ້ 500 ກວ່າໆ ແມ່ນຢູ່. ໂດຍ ແມ່ນ ຊິປະມານນີ້ແຫຼະ ພີ່ນ້ອງເອີຍ. ໂດຍ ມັນກໍຊິຖືກຢູ່ໝ່ອງ 10 ລ້ານເນາະ 10 ລ້ານ 10 ປາຍໆ 10 ລ້ານ ປະມານ 7-8 ແສນນີ້ແຫຼະເນາະ. ມັນກໍຖືກຢູ່ 500 ເນາະ ເຈົ້າຮັບງານກໍຖືວ່າຖືກເນາະ. ໂດຍ. ໃຊ້ໄດ້ພີ່ນ້ອງເອີຍ ຊ່າງ. ໂອ້ ຕັ້ງຢາກຊ່ອຍເຂົາວ່າ ພີ່ນ້ອງບໍ່ ຈັ່ງຊ່ອຍກັນ ຫຼືເປັນແນວໃດ? ບໍ່ ກະເຮົາກະອາໄສເພິ່ນມື້ໜ້າຫັ້ນແຫຼະ ຄືວ່າເຮົາກະຄິດເຫັນເປັນໄປ ເພິ່ນກະໄປຫາ ໂອ້ ໄປແຫວ່ ເຮົາກະທຸກຍາກແດ່ ກະຄ່ອຍເຮັດໄປນີ້ແຫຼະ. ໂດຍ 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 ໂດຍ. ເພາະວ່າ ເນາະ ຄ່ອຍແກ້ຄ່ອຍງ່າຍໄປ ຄັນວ່າເພິ່ນ ຕົນອີດູສົງສານ ກະເພາະວ່າເພິ່ນເບິ່ງຫັ້ນແຫຼະ. ໂອ້ ແທ້ພໍໄດ້ເຂົ້າຕົ້ມເຂົ້າໜົມໄປຝາກ ບັດເຮົາເຮັດໄປ ງານເຮົາບໍ່ສະດວກ ຍາມເຮົາບໍ່ມີຫັ້ນເດ. ສະແດງວ່າເຮັດນຳເພິ່ນດົນເຕີບແລ້ວ ເຮັດນຳເບົາລີບໍ່ ຫຼືເຮັດນຳໃຜ? ແມ່ນ ກະເຮັດນຳທີມງານຂອງບ່າວຕຽງທອງແດ່. ເລີ່ມແຕ່ສະໝັກງານເຮືອນເຂົາສາວແຕ້ວແດ່ ກໍໄປໆມາໆແລ້ວ ຕອນນັ້ນກໍຈົນໄປຫາແຮງງານ. ໂອ້ ແຕ່ກີ້ເຮັດເຮືອນຢູ່ພຸ້ນເນາະ? ແມ່ນໆ ຢູ່ພຸ້ນ. ອໍ ມັນຫຼາຍຊ່າງກໍແຍກຍ້າຍກັນໄປແດ່ ຄືວ່າ ໂດຍໆ ແລ້ວກໍເຮົາກໍຄົນຫາເຊົ້າກິນຄ່ຳຫັ້ນນະ. ສູ້ໆເດີ ເປັນກຳລັງໃຈໃຫ້. ມື້ນີ້ກະຮູ້ບໍ່ມາຫຍັງ ຮູ້ຢູ່ບໍ່ນີ້? ບໍ່ຮູ້ແຫຼະ. ຮະ? ບໍ່ຮູ້. ທາງວ່າລາມານີ້ເຈົ້າບໍ່ຮູ້ເນາະ? ໂດຍ. ອໍ ຖ້າເດັກ ຖ້າອັນ ເຄີຍເຫັນເຮົາບໍ່ນີ້? ບໍ່ເຄີຍ. ບໍ່ເຄີຍເຫັນເນາະ? ໂດຍ. ເຫັນແບບວ່າຂໍໂທດນຳ ກະເບິ່ງຢູ່ໃນໂທລະສັບ. ບໍ່? ເອີ ຫາກມັນທີມງານກະຫຼາຍຢູ່ ຫາກມັນເຮົາບໍ່ຄຸ້ນວ່າມັນເຄີຍຂຶ້ນມານຳໜ້າຈໍໂທລະສັບ. ໂອ້ ແຕ່ວ່າບໍ່ເຄີຍເຫັນຈັກເທື່ອເນາະ? ແມ່ນໆ ກໍເບິ່ງແຕ່ວ່າເພີນໆ ແຕ່ວ່າບໍ່ຄິດວ່າເປັນທີມງານດຽວກັນຫັ້ນນະ. ໂດຍ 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 ໂດຍ. ແຕ່ລະເຂດເນາະ. ອ້າວ ພີ່ນ້ອງເອີຍເນາະ. ໂດຍ. ຕັ້ງໃຈຟັງເດີ. ໂດຍ. ມື້ນີ້ກະມາເຊີໄພແຫຼະເນາະ. ໂດຍ. ເຊີໄພຫຍັງຮູ້ບໍ່? ເອົ້າ ຢ່າໄຫ້ເດີ ເຂົາເວົ້າແຫຼະເດີ. ເວົ້າບໍ່ໄດ້ແລ້ວ ແນວດີໃຈກະໂຈ. ເອີ ກະຄືວ່າເດີ. ໂດຍ. ອັນນ່າ ມີພໍ່ໆແມ່ໆເນາະ ຫຼືວ່າມີທາງອັນພໍ່ຕູ້ແມ່ຕູ້ເພິ່ນເດີ. ໂດຍ. ພໍ່ຕູ້ບຸນຈັນ ຄຳບຸນເຮືອງເນາະ. ໂດຍ. ແລ້ວກະແມ່ຕູ້ ອັນນ່າ ນົງ ຄຳບຸນເຮືອງເດີ. ໂດຍ. ເພິ່ນໄດ້ເບິ່ງຄລິບເຈົ້າທີ່ວ່າ ອັນທາງເບົາລີໄປຢ້ຽມເນາະ ໄປຢ້ຽມອັນທາງເຮືອນອັນເຈົ້າ ແລ້ວເຫັນສະພາບເຮືອນຊານເນາະ ເປັນຊ່າງແຕ່ບໍ່ມີເຮືອນຢູ່ ເພິ່ນວ່າ ແມ່ນບໍ່? ອີ່ຫຼີບໍ່? ໂດຍ ແມ່ນຄວາມຈິງ ເນາະ ບໍ່ມີ. ແມ່ນ. ເພິ່ນເຫັນພາບນັ້ນແລ້ວ ເພິ່ນກໍເລີຍອັນມອບໝາຍໃຫ້ທາງອັນເບົາຫຼ້າເດີ. ໂດຍ. ມາເປັນສະພານບຸນໃຫ້ເພິ່ນເນາະ. ໂດຍ. ກໍໄດ້ຝາກເງິນມາໃຫ້ເນາະ 20 ລ້ານເດີ. 20 ລ້ານກີບເດີ. ສາທຸ. ໂອ້ ເປັນຈັ່ງໃດຄືນ້ຳຕາກຳໜ່ວຍເລີຍບັດນີ້? ເພິ່ນວ່າ ຄືເຈົ້າກໍບໍ່ມີເຮືອນຢູ່ ເພິ່ນຢາກຊ່ອຍເຫຼືອເລື່ອງເຮືອນຫັ້ນແຫຼະເນາະ. ແມ່ນ. ມຸງ 20 ລ້ານນີ້ຊິພໍບໍ່? ຈັ່ງວ່າມັນ ເຮົາກະຂອງ ເຮັດເອງ ໄດ້ຍິນ ເຮັດເອງຢູ່ ແຕ່ໄດ້ຍິນພາດໆ ຕະກີ້ຫັ້ນໄດ້ຍິນຢູ່ ເຂົາບ່າວລີ ແລ້ວເຂົາບ່າວຍາວ. ເພິ່ນຮັກແລ້ວ ເຮົາກໍນັບຖືເພິ່ນ ໄດ້ຍິນແຕ່ວ່າວັນທີ 15 ເດີແມ່ ມີຄົນໃຈບຸນວ່າຊິຝາກເງິນມາໃຫ້ພໍ່ ຂ້ອຍກໍຄິດວ່າ ຄວາມຝັນຊິເປັນຈິງບໍ່? ໄດ້ ແລ້ວກໍ ໂດຍ ລໍຖ້າພຸ້ນແຫຼະວ່າມື້ນີ້ຫາກັບວັນທີ 30 ແລ້ວກໍບໍ່ໄດ້ມີວ່າຄວາມຫວັງວ່າກະຕືລືລົ້ນ ກໍມີຢູ່ ແຕ່ວ່າ ຄືໝາຍຄວາມມັນດົນເກີນໄປຫັ້ນນະ. ແມ່ນ ເຮົາກໍດີໃຈຢູ່ ແຕ່ວ່າ ໂດຍ ຢ່າມັນ ເຮົາເຮັດໂຕນີ້ພໍດີແລ້ວ ແລ້ວໂຕນີ້ແລ້ວ ຄັນເພິ່ນໄດ້ອີ່ຫຼີກໍຈັ່ງຊິຄ່ອຍເມືອຄ່ອຍເຮັດຢູ່ເຮືອນພຸ້ນຫັ້ນນະ. ໂດຍ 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 ໂດຍ. ອ້າວ ພີ່ນ້ອງເອີຍເນາະ ກະເປັນຂ່າວດີ ດີມົກດີໃຈນຳເດີ. ໂດຍ ໂດຍ. ຄວາມຄິດຄວາມຝັນຂອງເຈົ້າທີ່ວ່າຊິເປັນຈິງຫຼືບໍ່ເປັນຈິງ ໃນທີ່ເຈົ້າຄິດໄວ້ ຕອນນີ້ເປັນຈິງແລ້ວເດີ. ລອງຢິກເຈົ້າຂອງເບິ່ງດູວ່າເຈັບບໍ່ແຫຼະເນາະ. ໂດຍ. ຄວາມຈິງແລ້ວແຫຼະນີ້ ຕື່ນ ຕື່ນ ແມ່ນ ບໍ່ໄດ້ຝັນດອກເນາະ. ແມ່ນໆ ມາພໍ້ກັນແລ້ວເນາະ. ໂດຍ. ໂອ້ ຄົນດຽວກັນເນາະ. ແມ່ນ. ທີ່ວ່າບ່າວລີໄປຖ່າຍເຮືອນຫັ້ນໄດ໋ເນາະ. ແມ່ນ ກໍຫຼາຍເທື່ອຢູ່ເພິ່ນໄປ. ໂອ້ ກັບບ່າວຍາວ. ໂດຍ ໄປເນາະ ບ່າວຊຽງ. ໂດຍ ໂດຍ ໂດຍ. ເອົາ ພີ່ນ້ອງ ເບື້ອງຕົ້ນ ຊຸມເຂົາບ່າວຊຽງບ່າວຍາວໄປກໍໄປຂຸດນາຂຸດຫຍັງແລະ ຕຽມຊິດຳກໍ ກໍໄດ້ດຳຢູ່. ບໍ່ໄດ້ມີຮອດລົດໄຖບໍ່? ບໍ່ແຫຼະ ຂຸດ ລາງເທື່ອກໍ ໄປຂຸດເອົາ. ແມ່ນ. ເອົາແລ້ວພໍ່ຊ່າງ ໄຖນາ ຄືມາອັນນ່າແຖວວັດນີ້ພີ່ນ້ອງເອີຍ. ເງິນອັນນັ້ນນະ ລາງເທື່ອເຮົາຊື້ນ້ຳມົງນ້ຳມັນໃສ່ ກໍຢືມລົດຢືມລາງເພິ່ນນັ້ນແຫຼະໄຖ. ໂອ້ ໄຖເບິດແລ້ວກໍດຳ ກໍນາແຂງກໍສັກລົງເອົາ ວ່າຊັ້ນບໍ່? ໂດຍ ແຕ່ວ່າໂຊກດີຍັງມີນາເຮັດເນາະ. ແມ່ນ ກໍເຊົ່າເອົາ. ນາເຈົ້າຂອງເອງນີ້ບໍ່? ບໍ່ ນາຂອງຄອບຄົວຫັ້ນແຫຼະ ຂອງເມຍຫັ້ນແຫຼະ. ຂອງເມຍ ເຮົາມາສູ່ເຂົາຊີ້ເນາະ. ແມ່ນໆ ເຮົາມາສູ່ເຂົາ ເຮົາບໍ່ມີຂໍຢູ່ນຳເພິ່ນນັ້ນແຫຼະ. ໄດ້ກໍເຮົາກໍນັບມື້ເຮົາຊິ ແຮງເຮົາຊິຖອຍລົງແຫຼະ ກໍເຮົາ ໂດຍ ເປັນຕ້ອງຂໍຢູ່ນຳເພິ່ນ. ໂດຍ ໂດຍ ໂດຍ. ສ້າງຄວາມດີເອົານີ້ແຫຼະ. ໂດຍ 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 ພີ່ນ້ອງເອີຍເນາະ ອັນນີ້ກະເປັນອີກຊ່າງ ພີ່ນ້ອງເອີຍ ຄອບຄົວໜຶ່ງທີ່ວ່າເປັນຊ່າງແຕ່ບໍ່ມີເຮືອນຢູ່ເນາະ. ທາງຜູ້ໃຫຍ່ເພິ່ນ ຫຼືວ່າທາງພໍ່ໆແມ່ໆເພິ່ນເຫັນເຈົ້າ ແລ້ວເພິ່ນກະຄິດອີ່ດູຕົນສົງສານນະ. ອ້າວ ມີລົດມາແລ້ວພີ່ນ້ອງເອີຍ. ອໍ ຜູ້ນ້ອງບຸນທະວີບໍ່ນະ ຫຼືນ້ອງຟ້າ? ສາຍຟ້າ ສະບາຍດີ ສະບາຍດີລູກ. ໂອ້ ຄືດຸແທ້ລູກ ເຮັດຫຍັງຫັ້ນນະ? ຮະ? ໂອ້ ເພິ່ນຊິໄປລະພຸ້ນພີ່ນ້ອງເອີຍເນາະ. ເພິ່ນວ່າປີກໆ ເອົ້າ ພີ່ນ້ອງກະຊິໄດ້ມາສອບຖາມທາງຊ່າງອີກທີໜຶ່ງພີ່ນ້ອງເອີຍເນາະ ລະກະມາພູດຄຸຍກັນນີ້ແຫຼະພີ່ນ້ອງເອີຍ ຈັກຊິວ່າຈັ່ງໃດເນາະ. ເພິ່ນກະດີມົກດີໃຈຫຼາຍເພິ່ນວ່າເນາະ ດີໃຈນຳຄືກັນເດີ. ດີໃຈ ກະຄວາມຝັນເປັນຈິງພີ່ນ້ອງເອີຍເນາະ ຫຼັງຈາກທີ່ວ່າໄດ້ຂ່າວ ຂ່າວໆຫຍັງເນາະ ແຕ່ກະຈຸດປະສົງຂອງເພິ່ນກະຄືເອົາເງິນໃຫ້ເຈົ້າເນາະ ແລ້ວກະໃຫ້ເຈົ້າໄປສ້ອມແປງເຮືອນຂອງເຈົ້າຫັ້ນເດີເນາະ. ກະໄດ້ຍິນເພິ່ນບອກວ່າຊິເຈາະນ້ຳຊິຫຍັງໃຫ້ອີກແລ້ວ ອັນນີ້ກະເປັນຈຸດປະສົງເພິ່ນເນາະ ກະລໍໄປອີກເນາະ. ຟັງໄປເນາະ ສູ້ໆເດີ ເປັນກຳລັງໃຈໃຫ້ ພໍ່ຊ່າງສູ້ໆ. ຄືວ່າຍອມຮັບວ່າເຈົ້າເອົາຖືກອີ່ຫຼີ ບາງຄົນນີ້ ໂອ້ຍ ໄປກໍ່ເຮັດແລ້ວທັງຫຼັງນີ້ ມັນບໍ່ເກືອບແສນບາດ ແມ່ນບໍ່? ໂດຍ. ໂອ້ ພີ່ນ້ອງເອີຍ ສ່ຳວ່າເຮືອນເປັນຫຼັງອັນນີ້ເນາະ ມາຕໍ່ເຕີມຄ່າໃດໄປນີ້? ເລີ່ມຕົ້ນກໍມີແຕ່ເສົາລ້າໆນີ້ແຫຼະ ແຕ່ກີ້ຫັ້ນມີແຕ່ເສົາລ້າໆ. ແມ່ນ. ໂອ້ຍ ພີ່ນ້ອງ ຮົກກະຮົກ ທັງຫຍັງກະມາ ເຮົາຈະເຮັດອະນາໄມ ນອນແຖວນີ້ແຫຼະ ນອນນຳປ່າຫຍ້ານີ້ແຫຼະ. ໂອ້ ແລ້ວພີ່ນ້ອງເອີຍ ອັນນີ້ກະ ໂດຍ ໃຫ້ຖືວ່າເປັນຜົນບຸນທີ່ວ່າເຈົ້າຊ່ວຍຄົນນຳເດີ ທີ່ວ່າໄດ້ມານີ້ເດີ. ໂດຍ. ໂອ້ຍ ຂອບບຸນຂອບຄຸນ ໂດຍ ຊ່າງເນາະ ທີ່ວ່າຊ່ວຍເຫຼືອຄອບຄົວຄົນທຸກຍາກ ແມ່ນໆ ນຳເນາະ ແຕ່ວ່າເຈົ້າກໍໄດ້ອານິສົງນຳເດີ ໂດຍໆ ໄດ້ບຸນໄດ້ກຸສົນນຳ ໂດຍ ນ້ອງໆເພິ່ນ ແລ້ວກໍແພຢາງບ່າວຍາວຊື້ໃຫ້ມາ ໂອ້ ກັບບ່າວລີມານອນພັກຢູ່ນີ້ແຫຼະ. ໂດຍ. ເຮົາໄດ້ຫຼັງຄາແລ້ວກໍຝົນກໍຍັງຕົກຢູ່ຊ່ວງນັ້ນ ໂດຍ ໃຄແນ່ ໂດຍ ເຮົາໄດ້ຫຼັງຄາແລ້ວ. ໂອ້ ເພິ່ນວ່າໃຫ້ກໍ່ຕໍ່ແລ້ວກໍເລີຍກໍ່ຕໍ່ມາ. ໂດຍ ໂດຍ. ຕອນນັ້ນກໍຕອນເຮັດຫຼັງຄາກໍ ອັນນີ້ຫາ ໂດຍ. ເບິດອັນນີ້ນີ້ ຫັກ 16,000 ບາດໜຶ່ງ ຫຼືວ່າມີຕໍ່ເຕີມຢ່າງອື່ນນຳແດ່? ບໍ່ ໂຕຕະກໍ່ນີ້ແຫຼະ ໂຕກໍ່ກັບຕິດບານນີ້ ໂຕວຽກລຸ່ມ. ຕົວວຽກເທິງຫັ້ນຕ່າງຫາກ. ອໍ ຕ່າງຫາກເນາະ. ຫຼັງຄາເທິງ ແມ່ນ ຕ່າງຫາກ. ອໍ ອັນນັ້ນກໍເຈົ້າບໍ່ເຮັດຫຼັງຄາເທິງ? ແມ່ນ ຫຼັງຄາເທິງ ເລີ່ມຕົ້ນສະບັບກໍເພິ່ນເອົາມາໃຫ້ເຮັດຫຼັງຄານີ້ແຫຼະ. ຫຼັງຄາເທົ່າໃດນະ? ແມ່ນ ສະບັບຕັດຫຼັງຄາ ກໍ 16,000. ລວມເບິດ ແລ້ວກໍຜູ້ນີ້ເປັນສາມເນາະ 32 ເນາະ. ແມ່ນ. ທັງຕົ້ນນີ້ເນາະ ແມ່ນ 32,000 ກະຊິປະມານ ຖ້າເກີດວ່າເປັນເງິນໂດລາກະຊິປະມານໝ່ອງ 1,000 ນີ້ເນາະ 1,100 1,100 ນີ້ແຫຼະພີ່ນ້ອງເອີຍ ປະມານນີ້ເນາະ. ຫຼາຍໆຢ່າງ ຫຼັງຈາກເຮັດຫຼັງຄາແລ້ວກະ ກ່ອນຈະເລີ່ມຕົ້ນນີ້ກໍເພິ່ນໃຫ້ເຮັດຫ້ອງນ້ຳຫຼັງບ້ານພຸ້ນ. ໂອ້ ໃນໃສຫ້ອງນ້ຳນີ້ເນາະ. ເບື້ອງຕົ້ນ. ໂອ້ ເຮືອນໃຫຍ່ພໍສົມຄວນເດ້ນີ້ເນາະ. ໂດຍ ຈັກ ນ້ຳມີສອງຫ້ອງ ແຕ່ເກົ່າເວົ້າກັນຫັ້ນກັບປະມານອັນນັ້ນ ເຮັດຫ້ອງໜຶ່ງ ໂອ້ ສອງໄປປາຍ ແລ້ວແຫຼະເນາະ. ແລ້ວແຕ່ເພິ່ນຊິຄິດເຫັນ ເພິ່ນກໍເລີຍ ໂອ້ ແລ້ວກະ ໂດຍ ມານອນຢູ່ນີ້ບໍ່? ແມ່ນ ອັນນີ້ຫາກັນແລ້ວ ແລ້ວເທພື້ນ ແລ້ວເຂົ້າໄປນອນຢູ່ນີ້. ໂອ້ ມານອນ ສາຍຟ້າ. ດົນເຕີບບໍ່ມາຢູ່ນີ້ນີ້? ໂອ້ ເດືອນປາຍແລ້ວ ເນາະ ຍັງບໍ່ທັນໄດ້ເມືອ ຖ້າໄດ້ເມືອຮອດເຮືອນຊ້ຳ ຫາງເວົ້າ ທ່ຽວໄປທ່ຽວມາ ເມືອກະ ໄກເຕີບບໍ່ບ້ານນີ້ເນາະ? ອອກໄປກໍປະມານພາກດົງເຫັນພຸ້ນກໍຫຼາຍ ເບິ່ງໄລ່ມັນປະມານ 30-40 ບໍ່? 30-40 ກິໂລເນາະ ຄືວ່າທາງວາລາມາດີນະ ມາພໍ້ເຈົ້າຢູ່ນີ້ເນາະ. ແມ່ນ ຖ້າມາພໍ້ຢູ່ເຮືອນກໍຊິໄດ້ຕາມພານ້ອງບຸດທະວີ ອັນພາໄປຫາເຮືອນເຈົ້າອີກໄດ໋ນີ້. ໂດຍ. ເນາະ ດີເນາະ. ແມ່ນ. ດີທີ່ມາພໍ້ກັນຢູ່ນີ້ເນາະ. ແມ່ນ. ໂຊກດີຫຼາຍ ກາຍແຕ່ເຮົາບໍ່ໄດ້ງານຢູ່ນີ້ແຫຼະ ເຮົາຈັ່ງໄດ້ເມືອ. ກໍຢູ່ເຮືອນນັ້ນແຫຼະ. ໂດຍ ໂດຍ ເອົາ ຈັ່ງໃດກະ ໂດຍ. ສູ້ໄກຄືເກົ່າເດີຊ່າງເດີ. ໂດຍ ໂດຍ. ໃນເມື່ອໄດ້ກະ ໂດຍ ດີມົກດີໃຈນຳເຈົ້າເນາະ. ໂດຍ. ທາງວາລາກະຂໍສະແດງຄວາມຍິນດີນຳ. ໂດຍ. ເນາະ ກະບໍ່ຄິດບໍ່ຝັນຄືກັນເນາະ. ແມ່ນ. ເພິ່ນກະວ່າຊິມາໃຊ້ອັນວາລາມາເນາະ ວາລາກະດີມົກດີໃຈ ກໍຂອບບຸນຂອບຄຸນທັງພໍ່ໆແມ່ໆເນາະ. ໂດຍ. ທັງພໍ່ຕູ້ແມ່ຕູ້ທີ່ວ່າໄວ້ໃຈໃຫ້ລູກເປັນສະພານບຸນໃຫ້ເນາະ. ຂໍໃຫ້ທັງພໍ່ແມ່ຕູ້ທັງສອງທ່ານເນາະ ຈົ່ງມີແຕ່ຄວາມສຸກຄວາມຈະເລີນເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີພໍ່ແມ່ເດີ. ຂໍໃຫ້ຊຸມເຈົ້າອາຍຸໝັ້ນຂວັນຍືນເດີ ບຸນຮັກສາເທວະດາຄຸ້ມຄອງໝູ່ເຈົ້າທັງສອງເນາະ. ຕໍ່ໄປນີ້ກະຊິໄດ້ມອບເງິນໃຫ້ເຈົ້າເດີ. ໂດຍ. ອ້າວ ປາດໂທ້ ກ້ອນໂຕໆເລີຍ ສອງກ້ອນພຸ້ນເດ້ນີ້ ກ້ອນລະ 10 ລ້ານ. ເອົ້າ ນັ່ງໆ ຫາບ່ອນນັ່ງ. ພີ່ນ້ອງເອີຍ ຊິໃຫ້ນັ່ງກັບນີ້ເລີຍບໍ່? ພຸ້ນກໍນັ່ງໃນພຸ້ນກໍໄດ້ ມີສາດມີຫຍັງ. ມືດບໍ່ແລະ? ໂອ້ ເອົ້າ ທາງວາລາກໍບໍ່ໄດ້ຖືຂາກ້ອງມາ ກໍບໍ່ເປັນຫຍັງ ອັນກໍຊິມອບໃຫ້ກັບອັນນີ້ແຫຼະ ຊິເອົາເງິນອອກມາມອບໃຫ້ເລີຍ ເດີ ນັ່ງລົງໂລດຊ່າງ. ເອົາ ເອົາແບບງ່າຍໆເນາະ ບໍ່ຕ້ອງພິຖີພິຖັນມີຫຍັງມາກມາຍ. ເອົາ ໂດຍ ກະກ່ອນອື່ນເບິດກະຊິມອບເງິນໃຫ້ເພິ່ນກ່ອນພີ່ນ້ອງເອີຍເນາະ. ທາງວາລາກະ ໂອ້ ຕຽມມາຢ່າງດີເລີຍພີ່ນ້ອງເອີຍເນາະ ມາເຊີໄພຣສ໌ເພິ່ນ ບໍ່ໄດ້ຄິດ ຈົນໄຫ້ເນາະ. ໄຫ້. ວ້າ ອັນນີ້ກ້ອນທີໜຶ່ງເດີນີ້ ເດີນີ້ ອັນນີ້ກ້ອນທີໜຶ່ງ. ເອົາ ກ້ອນທີໜຶ່ງມອບໃຫ້ກ່ອນ. ເອົາ ກ້ອນທີໜຶ່ງ ອັນນ່າ 10 ລ້ານ. ເອົາ ກ້ອນທີສອງອີກນີ້ກະ ນີ້ພີ່ນ້ອງເອີຍ 10 ລ້ານອີກອັນນີ້. ໂດຍ. ໂອ້ ເອົາ ນັບເບິ່ງດູ. ໂອ້ຍ ດີໃຈນຳເດີ. ໂອ້ຍ ບໍ່ເຄີຍເຫັນ ແຕ່ມືຈົນສັ່ນແລ້ວນີ້ນະ. ມືສັ່ນແລ້ວບໍ່? ຢ່າໄຫ້ໄດ໋ ຢ່າໄຫ້ ສູ້ໆ. 10 ເນາະ. ເອົາ ນັບເບິ່ງ ນັບເບິ່ງ. ໂອ້ຍ ດີໃຈນຳ ພີ່ນ້ອງເອີຍ ບໍ່ແມ່ນເງິນໜ້ອຍໆເດ້ນີ້ເນາະ. ເຮັດເຮືອນເປັນຫຼັງຜູ້ໃດຈັ່ງໄດ້ຊ່ຳນີ້ເນາະ ມາສ້າງ. ມືກໍສັ່ນໄປນຳ. ໂອ້ ຄົບເບິດເນາະ. ອັນນີ້ອີກຄັດໜຶ່ງ. ເຮັດຫຍັງ? ພາສາກັບໃຜເດ້? ເອົາ ເກັບໄວ້ ເກັບໄວ້ດີໆເດີ ເກັບໄວ້ ເກັບໄວ້. ໂດຍ. ພໍ່ຊ່າງກັບໄຟໄປໃສເລີຍ? ຂ້າງທົ່ງກາເຟ. ຄັດໜຶ່ງແລ້ວເນາະ. ໂດຍ. ອັນນັ້ນ 10 ລ້ານແລ້ວເນາະ. ໂດຍ. ອ້າວ ພີ່ນ້ອງເອີຍ. ບໍ່ເຄີຍນັບເງິນຈັກເທື່ອ. ບໍ່ເຄີຍນັບເງິນ. ແມ່ນ. ອໍ. ໄດ້ກໍບໍ່ຫຼາຍ. ໄດ້ກໍບໍ່ຫຼາຍ. ບໍ່ຫຼາຍແບບນີ້ເນາະ. ອັນນີ້ເປັນກ້ອນເລີຍ ສ່ຳຖືກເລກພຸ້ນເດ້ເນາະ. ບໍ່ແມ່ນຖືກເລກບໍ່ຈັກຊະ. ມື້ຄືນນີ້ຝັນຫຍັງແດ່ບ່ອນນີ້? ຝັນໄດ້ເຫາະ ຝັນ ຫະເດ້ ຮະ. ໄດ້ເຫາະ. ໄດ້ເຫາະ. ເອົາແລ້ວ ນີ້ແຫຼະຄືອັນໂຊກໃຫຍ່ຂອງເຈົ້າແຫຼະ ໄດ້ເຫາະ. ກໍມີແນວເຂົາມາໃຫ້ນະ ກໍບໍ່ຈື່ ບໍ່ຄິດເລີຍ. ບໍ່ຄິດວ່າຈະເປັນເຮົາເນາະ. ແມ່ນໆ. ອໍ ຄົນແປກໜ້າອີກຊ້ຳ. ໂດຍ. ເອົາແລ້ວພີ່ນ້ອງເອີຍ ສະແດງວ່າຝັນໄວ້ແລ້ວມື້ຄືນນີ້ເນາະ. ຝັນໄວ້ແລ້ວໄດ໋ພີ່ນ້ອງເອີຍ ຝັນໄວ້ແລ້ວ ຕັ້ງແຕ່ຄືນນີ້ເພິ່ນວ່າ. ອໍ ໂທ້. ນີ້ ບໍ່ເຄີຍນັບເງິນເພິ່ນວ່າ ບໍ່ເຄີຍນັບເງິນຫຼາຍແບບນີ້ເພິ່ນວ່າ. ປົກກະຕິເຂົາກໍໃຫ້ເທົ່າໃດ ໃຫ້ເທື່ອລະໜ້ອຍເນາະ ຄ່າສ້າງກໍໄດ້. 10 ເນາະ ນັບຄັກໆ ນັບຄັກໆ. ເງິນ 20 ລ້ານນີ້ ຖ້າແມ່ນເປັນເງິນ ອັນເງິນໄທນີ້ ອໍ ໂທ້ ພີ່ນ້ອງ ມັນບໍ່ທຳມະດາເດ້ເນາະ. ເງິນ 20 ລ້ານນີ້ ຖ້າແມ່ນເປັນເງິນໄທ ຫຼືວ່າເປັນເງິນໂດລາ ຈະເຕັມຫ້ອງແລ້ວບໍ່ຈັກ. ໂອເຄ ຍັງເຫຼືອສອງຄັດສຸດທ້າຍພີ່ນ້ອງ. ເປັນໃດ ຄົບ? ແມ່ນ. ຄົບແລ້ວເນາະ. ນັບຮຽບຮ້ອຍ ຄັກຮຽບຮ້ອຍເນາະ. ເອົາ ນັບເບິ່ງ ຍັງບໍ່ໝັ້ນໃຈ ນັບອີກ. ເອົາ ອັນນີ້ເດ້ ນັບຍັງຫົວມັນນະ. ເປັນແນວໃດ ຄືອັນນ່າ ສັ່ນ ສັ່ນ. ດີມຸກດີໃຈແຮງພີ່ນ້ອງເອີຍ. ລືມ. ສັ່ງນ້ຳມູກຢູ່ປິດໆ ໂອ້ຍເນາະພີ່ນ້ອງນະ. ໄຫ້ພີ່ນ້ອງເອີຍ. ຄົບຖ້ວນ. ເອົາ ບາດນີ້ຊິເຮັດແນວໃດລະບາດນີ້? ຊິມີຫຍັງຊິຕອບບຸນແທນຄຸນເພິ່ນບໍ່? ອັນນີ້ກະ ມີແຕ່ມື 10 ນິ້ວບໍ່ ຫຼືແນວໃດ? 10 ນິ້ວນີ້ແຫຼະ. ເອົາ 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 ພໍ່ຕູ້ ອັນນ່າ ບຸນຈັນ ຄຳບຸນເຮືອງເດີ ແລະ ແມ່ຕູ້ອານົງ ຄຳບຸນເຮືອງເດີ. ເອົາ ເຮັດແນວໃດລະບາດ? ພໍ່ຕູ້ເອີຍ ຕູ້ບຸນຈັນ ຄຳບຸນເຮືອງ ແລ້ວກະແມ່ຕູ້ ນົງ ນົງ ຄຳບຸນເຮືອງ ຄຳບຸນເຮືອງ. ໂດຍ. ແບບໃຫ້ເອົາເງິນເອົາຄຳ ເຈົ້າໄດ້ເອົາເງິນເອົາຄຳນຳມາໃຫ້ຊ່າງນີ້ແຫຼະ ທຸກຍາກປາກໝອງ ກໍຂໍໃຫ້ພໍ່ຕູ້ນີ້ຢູ່ດີມີແຮງ ຮ້ອຍເທົ່າພັນເທົ່າເດີ ເຈົ້າເອົາໃຫ້ຂ້ອຍໄປແລ້ວ ເງິນຄຳກໍໃຫ້ຫຼາຍກວ່າເກົ່າ ໃຫ້ເຈົ້າໄດ້ນອນຫຼັບໃຫ້ເຈົ້າໄດ້ເງິນໝື່ນ ນອນຕື່ນມາໃຫ້ເຈົ້າໄດ້ເງິນແສນເດີ ໃຫ້ເຈົ້ານັ່ງກອງເງິນກອງຄຳ ສາທຸ. ເວົ້າບໍ່ເປັນ ຊ່າງກໍແຄ້ນ ແຄ້ນແຮງ. ໂອ້ ຈົນຈຸກພຸ້ນເນາະ. ໂດຍ. ໂອ້ຍ ເອົາ ເອົາ ສູ້ໆຕໍ່ໄປເດີຊ່າງເດີ. ໂດຍ. ອັນນີ້ກໍເປັນຜົນພວງທີ່ເຈົ້າເຮັດ ອັນນ່າ ຄວາມດີຫັ້ນແຫຼະເນາະ. ໂດຍ ເປັນສະພານບຸນໃຫ້. ໂດຍ. ສາທຸ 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 ເອົາ ດີມົກດີໃຈນຳເດີ. ໂດຍ. ສູ້ຕໍ່ໄປບາດນີ້ເນາະພີ່ນ້ອງ. ເອົາ ກະ ເອົາ ໂອເຄ ຊ່າງ ກະເຈົ້າຈັບເງິນຂ້ອຍ ຊິໄດ້ ໂອເຄ ນີ້ແຫຼະພີ່ນ້ອງເອີຍ ໄດ້ເງິນກ້ອນບັກໃຫຍ່ເນາະ ດີມົກດີໃຈນຳເພິ່ນເນາະ. ທາງວາລາກະ ກໍຕ້ອງຂໍໂທດຂໍອະໄພນຳນະເນາະ ກະພ້າວມາແດ່ ກະບໍ່ໄດ້ມີຫຍັງມາຝາກທາງນ້ອງສາຍຟ້າກັບນ້ອງບຸນທະວີ ພີ່ນ້ອງເອີຍເນາະ ກໍຕ້ອງຂໍໂທດຂໍອະໄພ ພ້າວແຮງອີ່ຫຼີ ເພາະວ່າໄປຮັບເອົາເງິນຢູ່ໃນຮ້ານຄ້າ ແລ້ວກໍອອກມາເລີຍນີ້ເດີ. ໂດຍ. ກໍມີແຕ່ວ່ານີ້ແຫຼະ ມີນ້ຳຈິດນ້ຳໃຈມາໃຫ້ເນາະ ຫວັງວ່າເພິ່ນຄົງຊິບໍ່ວ່າຫຍັງເນາະ ທາງນ້ອງບຸນທະວີ ທາງອັນນີ້ເນາະ. ກະ ບໍ່ເປັນຫຍັງດອກເນາະ. ເຮົາກໍບໍ່ໄດ້ເຄີຍມາພີ່ນ້ອງເອີຍ ເຄີຍມາແຕ່ເທື່ອໜຶ່ງເນາະພີ່ນ້ອງ ແຕ່ແລກໆ ຕອນເພິ່ນຢູ່ໃນເຮືອນເກົ່າພຸ້ນເນາະ ປະມານອັນ 4-5 ເດືອນທີ່ແລ້ວເນາະ ມາແວະຖ່າຍກັບທາງບ່າວພອນເພິ່ນພີ່ນ້ອງເອີຍເນາະ. ກໍບໍ່ໄດ້ເຂົ້າມາເລີຍ ມັນໄກເນາະ ໄລຍະທາງກໍ 70-80 ກິໂລພີ່ນ້ອງເອີຍເນາະ. ກໍຕ້ອງອັນ ຂໍໂທດຂໍອະໄພນຳເນາະ ທາງວາລາກໍໄດ້ເນາະ. ກໍມື້ນີ້ກໍນີ້ແຫຼະ ໄດ້ເຮັດພາລະກິດໃຫ້ທາງພໍ່ຕູ້ແມ່ຕູ້ແລ້ວເດີ ສຳເລັດແລ້ວເດີ ກໍຄືໄດ້ມາມອບເງິນມອບຄຳໃຫ້ເພິ່ນແລ້ວເນາະ. ເອົາ ໂອເຄ ທາງວາລາກໍບໍ່ມີຫຍັງຊິຕອບບຸນແທນຄຸນເຊັ່ນກັນເນາະ ກໍມີແຕ່ຄຳອວຍໄຊໃຫ້ພອນນີ້ແຫຼະເນາະ. ຂໍໃຫ້ທາງພໍ່ຕູ້ແມ່ຕູ້ເນາະ ຈົ່ງມີແຕ່ຄວາມສຸກຄວາມຈະເລີນເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຫາຍເຈັບຫາຍໄຂ້ຫາຍພະຍາດໂລຄາເດີ ພໍ່ແມ່ທັງສອງເນາະ. ໄປທາງໃດກໍຂໍໃຫ້ເຈົ້າ ອັນນ່າ ໄປລອດປອດໄພ ຂໍໃຫ້ມີສິ່ງສັກສິດທັງຫຼາຍ ຫຼືວ່າບຸນກຸສົນທີ່ເຈົ້າໄດ້ເຮັດມານີ້ ຕາມໄປປົກຄອງ ຫຼືວ່າຄຸ້ມຄອງເບິ່ງແຍງຊຸມເຈົ້າເດີ ຊຸກຍູ້ຊຸມເຈົ້າໃຫ້ມີແຕ່ຄວາມສຸກຄວາມຈະເລີນ ຈະເລີນໃນໜ້າທີ່ການງານ ຈະເລີນໃນສິນໃນທຳເນາະ ບຸນຮັກສາເທວະດາຄຸ້ມຄອງເດີພໍ່ເດີແມ່ເດີ. ເອົາ ໂອເຄ ທາງວາລາກະດີໃຈ ຊ່າງກໍຈົນເວົ້າຫຍັງບໍ່ອອກເນາະ. ກໍຊິໄດ້ລ່ຳລາໄປກ່ອນ ເພາະວ່າກໍຊິໄດ້ໄປເຮັດວຽກຄືເກົ່າພີ່ນ້ອງເອີຍ ກໍຊິກັບໄປທຳງານຄືເກົ່າຢູ່ທາງພຸ້ນແຫຼະ ບ່ອນທີ່ວາລາເຮັດວຽກພຸ້ນແຫຼະ ທາງອັນບ້ານນ້ອງລິນດາ ນ້ອງກັນຍາ ແລ້ວກໍບ້ານນ້ອງໄກ່ທອງຕໍ່ພີ່ນ້ອງເອີຍເນາະ. ເພາະວ່າຊິໄດ້ໄປກະກຽມຫາອັນເພິ່ນພີ່ນ້ອງເອີຍ ເຮັດເຮືອນເຮັດຊານ ເພິ່ນກໍຊິໄດ້ຍໍເຮືອນຍໍຊານພາຍໃນອີກສອງສາມມື້ພີ່ນ້ອງເອີຍເນາະ. ແລ້ວກໍຊິໄດ້ເຂົ້າໄປຕິດຕາມທາງອັນຫ້ອງນ້ຳ ທາງອັນແມ່ນ້ອງແນນນາແດ່ພີ່ນ້ອງເນາະ. ກໍເປັນທາງອັນພໍ່ຕູ້ບຸນຈັນ ຄຳບຸນເຮືອງ ແລະແມ່ຕູ້ບຸນຈັນ ຄຳບຸນເຮືອງຫັ້ນນະ ເພິ່ນກໍອັນນ່າຊ່ວຍເຫຼືອຄ່າສ້າງມາພີ່ນ້ອງເອີຍເນາະ. ກໍຕ້ອງຂອບບຸນຂອບຄຸນເຊັ່ນກັນອີກທີໜຶ່ງເນາະ. ເອົາ ຊ່າງ ທາງວາລາກໍຊິໄດ້ລ່ຳລາໄປກ່ອນເດີ. ເອົາ ຂໍໃຫ້ເຈົ້າໂຊກດີ ມີຄວາມສຸກເນາະ. ເອົາ ກໍມີແຕ່ວ່າເຮັດຕາມຈຸດປະສົງຂອງເພິ່ນເດີ ເຈົ້າກໍໄປຕໍ່ເຕີມເຮືອນເນາະ. ໂດຍ. ໂອເຄ ພີ່ນ້ອງເອີຍ ຄລິບນີ້ກໍຊິຂໍກ່າວຄຳວ່າສະບາຍດີ ແລະ ສະຫວັດດີພີ່ນ້ອງເອີຍ ພໍ້ກັນໃໝ່ເນາະ. ບາຍບາຍພີ່ນ້ອງເອີຍ.